ບາຍດີທຸກຄົນເນາະ ມື້ນີ້ພົບກັບດີເຄນຳເນາະ. ມື້ນີ້ເປັນມື້ວັນທີ 4 ເນາະ ເດືອນ 12 ເນາະທຸກຄົນເນາະ. ມື້ນີ້ນຳຊິມາເທຣດຫຼຽນເນາະ ຕາມຄຳຂໍ Dogecoin ເນາະ. ອິນດິເຄເຕີກໍຊິເປັນ ATR ເນາະ Fast ເນາະ ຕັ້ງຄ່າເປັນ 5 ເນາະທຸກຄົນເນາະ. ຖ້າວ່າທຸກຄົນເທຣດແລ້ວເນາະ ມັນບໍ່ວິນ ທຸກຄົນປັບຄ່າມັນລົງເດີເນາະ. ຖ້າມັນສະຫວັນ ສະວິງແຮງ ປັບລົງປະມານຈັກ 3 ຈັກ 2 ເດີ ຫຼື 4 ແບບນີ້ເນາະ. ຖ້າວ່າຕະຫຼາດນິ່ງຂຶ້ນ ປັບຂຶ້ນເນາະ. ຄັນຕະຫຼາດນິ່ງໆ ຫຼືວ່າເຮົາຮູ້ສຶກວ່າເຮົາເທຣດບໍ່ວິນຫັ້ນ ເຮົາປັບຄ່າມັນລົງເດີ. ດຽວເຮົາໄປເບິ່ງກັນເນາະ ດຽວເຮົາໄປເບິ່ງກັນເນາະ. ອັນນີ້ຄ່າ 5 ນີ້ນຳກໍພະຍາຍາມປັບຫາທີ່ວ່າຕະຫຼາດທີ່ວ່າຕົວເອງຖະໜັດໄດ້ເນາະທຸກຄົນເນາະ. ເນາະ ແນ່ນອນເນາະ ມື້ນີ້ເຮົາຈະມາດ້ວຍງົບ 100 ຫຼຽນ ແລ້ວກະເປັນການເທຣດພອດຊິງເໝືອນເຄີຍເນາະ ເພາະວ່າລົງໃນ EP ທີ່ຜ່ານມາກໍຮູ້ສຶກວ່າຜົນຕອບຮັບຄ່ອນຂ້າງດີເນາະ ແລ້ວກະຫຼາຍຄົນກໍໃຫ້ຄວາມສົນໃຈເນາະ ກ່ຽວກັບໃນສ່ວນຂອງ ກ່ຽວກັບການເທຣດພອດຊິງນັ້ນເອງນະທຸກຄົນເນາະ. ເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີເນາະ ຢ່າລືມຕິດຕາມຊ່ອງດີເຄນຳໜ້ອຍໜຶ່ງເນາະ. ເນື້ອຫາທັງໝົດທັງມວນນີ້ກະເປັນແນວທາງເນາະ ການສຶກສາໃຫ້ກັບໃຜທີ່ມັກເນື້ອຫາກ່ຽວກັບການເທຣດ ການລົງທຶນອີ່ຫຍັງຕ່າງໆເນາະ. ການລົງທຶນກໍມີຫຼາຍຮູບແບບ ການເທຣດກໍມີຫຼາຍຮູບແບບເຊັ່ນດຽວກັນເນາະ ບໍ່ວ່າຊິເປັນເທຣດສະປອດ ຟິວເຈີ ຟໍເລັກ ແລ້ວກໍໄບນາຣີອອບຊັນນະທຸກຄົນເນາະ ຂຶ້ນກັບແຕ່ລະຄົນເນາະ. ແລ້ວກະມີຫຼາກຫຼາຍກະດານເທຣດເຊັ່ນດຽວກັນນະທຸກຄົນເນາະ. ດຽວເຮົາໄປເບິ່ງກັນເນາະ. ກໍຄືຕອນນີ້ເນາະ ພອດຂອງນຳກະຫຼຸດລົງມາເນາະ ເຫຼືອ 80 ຫຼຽນເນາະ ເພາະວ່ານຳຈະເດີນສະເໝີ ນຳບໍ່ໄດ້ເດີນຄູນເງິນເນາະ. ແຕ່ວ່າການເທຣດພອດຊິງກະມີຫຼາກຫຼາຍຮູບແບບເນາະ ຂຶ້ນກັບກົນລະຍຸດຂອງໃຜແຕ່ລະຄົນທີ່ຈະໃຊ້ເນາະທຸກຄົນເນາະ. ຄືນຳກະໃຊ້ວິທີການແບບນີ້ວ່າຊະ. ເນາະ ຕອນນີ້ 99.05 ເນາະ ກໍໄດ້ມາຂາດທຶນໄປ 0.5 ເນາະ ເພາະງົບ 100 ຫຼຽນເດ້ເນາະ. ບໍ່ເປັນຫຍັງເນາະ ນຳຊິເບິ່ງອີກບາດໜຶ່ງເນາະ. ເອົາ 19.5 ນີ້ໄປຕໍ່ອີກບາດໜຶ່ງເນາະ. ໂອເຄ ຂາຍຄັບໜຶ່ງເນາະ. ກະສັງເກດອິນດິເຄເຕີຄ່ອນຂ້າງວ່າສີດຳລົງແຮງເນາະ ກະໜ້າຈະວິນງາມໆຢູ່ເນາະ. ມື້ນີ້ກະຍັງບໍ່ທັນໄດ້ເລີ່ມເທຣດເນາະ ແຕ່ວ່າ ໂອ້ຍ ພໍດີນັ່ງເທຣດກັນແລ້ວ ເຮົາລອງອັດຄລິບໃຫ້ກັບທຸກໆຄົນເບິ່ງເນາະ. ກໍເລີຍວ່າ ເພື່ອ ໂອເຄເນາະ ເພື່ອຫຼາຍຄົນຢາກຈະເຫັນເນາະ. ທີ່ຈິງນຳກໍເທຣດເກືອບທຸກມື້ເດ້ເນາະ ເກືອບເທຣດເກືອບທຸກມື້ ແຕ່ວ່າບໍ່ທັນໄດ້ອັດຄລິບໃຫ້ກັບແຕ່ລະຄົນເບິ່ງວ່າຊະເນາະ. ໂອເຄ ສວຍ. ຕອນນີ້ກຳໄລມາລະ 18 ຫຼຽນເນາະທຸກຄົນເນາະ ກຳໄລມາລະ 18 ຫຼຽນ. ດຽວເຮົາເບິ່ງຕະຫຼາດຕໍ່ໄປເນາະ. ການເທຣດພອດຊິງກະ ຖ້າຫາກເຮົາເທຣດເອົາກຳໄລຕໍ່ກຳໄລແລ້ວ ຈະບໍ່ຄ່ອຍມີຄວາມຕື່ນເຕັ້ນປານໃດເນາະ. ຖ້າເຮົາຮູ້ສຶກວ່າເຮົາກົດດັນ ເຮົາກໍຍຶດເນາະ ບໍ່ໄປຕໍ່. ແຕ່ວ່າໃນເບື້ອງທີ່ວ່າເຮົາ ຕອນທີ່ຍັງບໍ່ທັນມີກຳໄລ ແລ້ວມັນເສຍລົງໄປຫັ້ນເນາະ ເຮົາຊິເຮັດແນວໃດເນາະ ປັບກົນລະຍຸດຕະຫຼາດເນາະ ຫຼືວ່າປັບວິທີການເທຣດໃຫ້ມັນກັບໄປນັ້ນເອງນະທຸກຄົນເນາະ. ເນາະ ອັນນີ້ຈະເປັນສະເຕດເມັນເນາະ. 18.02 ດຽວກຽມລໍເດີເນາະ. ດຽວມາເບິ່ງກັນ. ໂອ້ ຄັນໄປອໍເດີເມື່ອກີ້ກໍວິນເລີຍເນາະ ແຕ່ວ່າບໍ່ໄດ້ໄປເນາະ ເພາະວ່າອໍເດີເມື່ອກີ້ອິນດິເຄເຕີສີຂຶ້ນກໍປິດຂຽວໜ້ອຍໆເນາະ. ຄັນໄປກໍໜ້າຈະກິນງາມເນາະທຸກຄົນເນາະ. ໃຜທີ່ຢາກຈະເຂົ້າມາລົງທຶນກໍແນະນຳວ່າໃຫ້ສຶກສາເນາະ ໄປຝຶກຝົນໃຫ້ມັນດີເນາະ. ໃຜທີ່ບໍ່ເຂົ້າໃຈ ຫຼືວ່າຢາກຈະຮຽນຮູ້ເນາະ ອີ່ຫຍັງຕ່າງໆ ກໍສາມາດສອນ ສອບຖາມໄດ້ນະທຸກຄົນເນາະ. 18.02 ໄປເນາະ ພອດຊິງເນາະ ເຫຼືອຕົ້ນທຶນ 100 ຄືເກົ່າເນາະ. ວິທີນີ້ເປັນວິທີຄວາມສ່ຽງສູງເດີເນາະ ບໍ່ແນະນຳສຳລັບມືໃໝ່ ຫຼືວ່າຄົນທີ່ເອົາບໍ່ມີປະສົບການເນາະ. ຕ້ອງແນະນຳໃຫ້ຄົນທີ່ວ່າເອົາມີປະສົບການ ແລ້ວກະໄຟບິນຄ່ອນຂ້າງສູງໆໜ້ອຍໜຶ່ງເນາະ. ເອົາສາມາດແບບຜ່ານການຝຶກຝົນມາຢ່າງດີຫຍັງຕ່າງໆເນາະ. ບໍ່ສະນັ້ນໂອກາດຈະເສຍນີ້ສູງເນາະ. ສອງ ໜຶ່ງ ອັນນີ້ຄືນຳເອົາກຳໄລໄປຕໍ່ເນາະ ເປັນແບບ ເປັນພອດຊິງຊະເນາະ. ທີນີ້ກໍເອົາຕໍ່ປາຍໄປເນາະ ນຳຈະຈົ່ງໄວ້ 30 ເນາະ ກຳໄລເນາະ ເພາະຕົ້ນທຶນ 100 ຕົວນີ້ກຳໄລ 135 ນຳຈະຈົ່ງໄວ້ 30 ເນາະ ເອົາ 5.14 ໄປຕໍ່ເນາະ. ໂອເຄ ຊື້ອີກໜຶ່ງຮອບເນາະ. ເພາະວ່າເຮົາຈະບໍ່ເອົາໄປທັງເບິດເນາະ ຖ້າມັນເສຍ ມັນກໍຈະ ໂອກາດທີ່ຈະເສຍກໍ ເຮົາຈັ່ງບໍ່ໄດ້ເລີ່ມໃໝ່ຫັ້ນນະ. ຢ່າງໜ້ອຍເນາະ ເຮົາເສຍ ເຮົາກໍຍັງມີກຳໄລເນາະ ມີກຳໄລຢູ່ເນາະ 30 ຫຼຽນວ່າຊະເນາະ. 2 ວິ ວິສຸດທ້າຍເນາະ ກະບໍ່ເປັນຫຍັງເນາະທຸກຄົນເນາະ ການເທຣດມັນກໍມີໄດ້ມີເສຍເນາະ ວິສຸດທ້າຍບາງເທື່ອອາດຈະວິນ ວິສຸດທ້າຍບາງເທື່ອອາດຈະເສຍ ກະແນ່ນອນເນາະ ເຮົາເທຣດຕະຫຼາດໄລຍະສັ້ນ ຄວາມຜັນຜວນມັນກໍມີໃຫ້ເຫັນຕະຫຼອດຢູ່ແລ້ວເນາະ ປາສະຈາກບໍ່ໄດ້ເນາະທຸກຄົນເນາະ. ເພາະວ່າຕະຫຼາດເນາະ ມັນທຸກໆວິນາທີມີຄົນເຂົ້າຊື້ເຂົ້າຂາຍຕະຫຼອດເນາະ. ເນາະ ນຳຊິເອົາກຳໄລໄປຕໍ່ເລີຍເນາະ 30 ເນາະ ເອົາກຳໄລໄປຕໍ່ເລີຍເນາະ 30 ຈັດໄປເລີຍເນາະ. ຖ້າເສຍກໍເທົ່າທຶນກໍຍຶດເນາະ ຖ້າເສຍນຳກໍຈະຍຶດເນາະ ເສຍເດີນນີ້ກໍຈະຍຶດ ກໍຖືວ່າເທຣດໄປເທຣດມາບໍ່ໄດ້ກຳໄລເນາະ ແລ້ວກໍບໍ່ເສຍນັ້ນຊະ. ແຕ່ນຳກໍມີຄວາມໝັ້ນໃຈໄດ້ ເພາະວ່າມັນລົງມາຕ່ຳຖານແນວຮັບເນາະ ສັງເກດເນາະ ສາມຈຸດດ້ວຍກັນເນາະ. ໜ້າບໍ່ເສຍແນ່ນອນແບບນີ້ນະ. ໂອເຄ ສວຍ ສວຍງາມຫຼາຍເນາະ. ເຮົາກໍມາເບິ່ງອໍເດີຕໍ່ໄປນະທຸກຄົນເນາະ ເຮົາມາເບິ່ງອໍເດີຕໍ່ໄປນີ້ ກຳໄລລະ 58 ຫຼຽນເນາະ. ດຽວຮອບນີ້ຊິໄປຕະປາຍມັນແຫຼະເນາະ ໄປຕະປາຍມັນ ເອົາໄປ 8 ເນາະ ຈຸດ 5 ຖ້າເສຍກໍຍຶດເນາະທຸກຄົນເນາະ ຖ້າເສຍກໍຍຶດເດີ. ກໍຖືວ່າກຳໄລ 50 ຫຼຽນກໍພໍດີແລ້ວເນາະ ງົບ 100 ຫຼຽນ ກຳໄລໄດ້ຕັ້ງ 50 ຫຼຽນ ແລ້ວກໍ 50% ແລ້ວ ເປັນອີ່ຫຍັງທີ່ສູງເນາະ. ປົກກະຕິກໍຖ້າວ່າເທຣດແບບບໍລິຫານທຶນກໍບໍ່ເກີນ 10% ເນາະ 1 2% 3% 4% ສູງສຸດແຫຼະເນາະ ບໍ່ເກີນນັ້ນເນາະ. ບາງຄົນຍັງເອົາສູນຈຸດປາຍເປີເຊັນກໍໂອເຄແລ້ວເນາະທຸກຄົນເນາະ. ຢາກໄດ້ຫຼາຍກໍຕ້ອງມີຕົ້ນທຶນເອົາເນາະ ຖ້າເນາະ ອັນນີ້ເປັນເທຣດແບບພອດຊິງເນາະ ກໍຄືແບບນຳເອົາກຳໄລມາເຮັດເນາະ ແບບເສຍກໍບໍ່ເປັນຫຍັງນະເນາະ ເສຍກໍຍອມຮັບໄດ້ ຊິເປັນຕົ້ນເນາະ. ອັນນີ້ຄືຢາກບອກໃຫ້ແຕ່ລະຄົນໄດ້ເຂົ້າໃຈໄປນຳກັນ. ປາດ ລົງສອງທ້າຍເສີຍເນາະ. ກໍບໍ່ເປັນຫຍັງເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜຢາກຈະສຶກສາ ແມ່ນສຶກສາໃຫ້ດີເນາະ. ປະມານນີ້ທຸກຄົນນະ ພໍລະເນາະ ກຳໄລ 50 ຫຼຽນ ບາຍບາຍ.